ອ່ະ ພີ່ນ້ອງເອີຍເນາະ ບ່າວວຽງຊິຂໍເວົ້າໃນກໍລະນີທີ່ວ່າໄປມື້ນີ້ ທີ່ວ່າມີການນັດໄປໄກ່ເກ່ຍມື້ນີ້ ພີ່ນ້ອງເນາະ. ມີການນັດໄປໄກ່ເກ່ຍມື້ນີ້ ກໍຄືວ່າມັນໄກ່ເກ່ຍກັນບໍ່ລົງໂຕເນາະ ພີ່ນ້ອງ. ຄືວ່າເລື່ອງຍັງບໍ່ຈົບ ເລື່ອງມັນຍັງບໍ່ຈົບ ແລ້ວກະຄືວ່າທາງເຮົານີ້ໄດ້ທຳຕາມໜ້າທີ່ ແລ້ວກະທຳຕາມຈຸດປະສົງຂອງຜູ້ໃຫຍ່ ແລ້ວກະມີການຍື່ນຂໍ້ສະເໜີມາເນາະ ທາງຝັ່ງຂອງນ້ອງໂອເນາະ ຍື່ນຂໍ້ສະເໜີມາ ແລ້ວກະ ແຕ່ມັນບໍ່ອະລຸ້ມອະລ່ວຍກັນເນາະ ແລ້ວກະທາງຜູ້ໃຫຍ່ຂອງທາງເຮົານີ້ ເພິ່ນບໍ່ຍອມເນາະ ມັນບໍ່ເຂົ້າກັນ ມັນຄຸຍກັນບໍ່ໄດ້ ເວົ້າງ່າຍໆ ມື້ນີ້ມັນບໍ່ມີການປະເຊີນໜ້າກັນ ບໍ່ມີການປະເຊີນໜ້າກັນນະ ມັນຄຸຍກັນບໍ່ໄດ້ ແລະ ເຮົາກໍວ່າໄປຕາມຂະບວນການຂອງກົດໝາຍ ວ່າໄປຕາມຂອງກົດໝາຍເພິ່ນ ຜູ້ເພິ່ນມີຄວາມຮູ້ກວ່າເຮົາ ວ່າເລື່ອງນີ້ມັນຊິຈົບແບບໃດ ແລະກະຜູ້ໃຫຍ່ເພິ່ນໃຫ້ໄປແຈ້ງຄວາມໄວ້ ພີ່ນ້ອງເນາະ. ເລື່ອງນີ້ມັນຍັງບໍ່ຈົບ ພີ່ນ້ອງເອີຍເນາະ ຕ້ອງເບິ່ງກັນໄປ ແລະ ຕິດຕາມກັນໄປນຳກັນ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຫຼືວ່າ FC ຫຼືວ່າປ້າລຸງທີ່ຮັກແພງເນາະ ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ທັງຝັ່ງໄທຝັ່ງລາວ ຫຼືວ່າທາງຕ່າງປະເທດ ແມ່ໆ FC ທີ່ເຂົ້າມາເບິ່ງມາຊົມເນາະ ເຂົ້າມາຕິດຕາມ ເຂົ້າມາກົດໄລ້ກົດແຊ ພີ່ນ້ອງເອີຍເນາະ ເບິ່ງຄລິບເບິ່ງໂຄສະນາທຸກຄລິບຫັ້ນແຫຼະ ພີ່ນ້ອງ ແຕ່ຕົ້ນຈົນຈົບ ແຕ່ຕົ້ນສະເໝີມາເນາະ ພີ່ນ້ອງເນາະ. ຈັ່ງໃດກໍຂອບມຸກຂອບໃຈເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍເຂົ້າມາແລກປ່ຽນຄວາມຄິດຄວາມເຫັນ ພີ່ນ້ອງເອີຍເນາະ ຊີ້ແນະແນວທາງນູ້ນນັ້ນນີ້ ພີ່ນ້ອງເອີຍເນາະ ຫຼາຍໆຢ່າງຕ່າງໆນານາເນາະ. FC ຫຼາຍໆຄົນກໍບໍ່ເຫັນບ່າວວຽງລົງຄລິບມື້ນີ້ເນາະ ພີ່ນ້ອງເນາະ ຫຼາຍໆຄົນກໍອາດຈະເຫັນໃນຊ່ອງຂອງຕູ້ສິດເນາະ ພີ່ນ້ອງເນາະ ເພາະວ່າມື້ເຊົ້ານີ້ບ່າວວຽງໄປນຳກັນກັບເພິ່ນ ມີວຽກໄປຫັ້ນແຫຼະ ພີ່ນ້ອງເນາະ ກໍມີວຽກໄປເພື່ອໄປໄກ່ເກ່ຍ ຫຼືວ່າເພື່ອໄປເຈລະຈາເນາະ ພີ່ນ້ອງເນາະ. FC ຫຼາຍໆຄົນກະຖ້າຟັງຖ້າຮູ້ວ່າເຮົາໄປນີ້ມັນເປັນແນວໃດເນາະ ເຮົາໄປນີ້ມັນເປັນແນວໃດ ມັນຊິເປັນອັນ ໄປແບບ ໄປຕາມຈຸດປະສົງຂອງຜູ້ຫຼັກຜູ້ໃຫຍ່ບໍ່ ແລ້ວກະມັນຊິໄປແບບແນວທາງທີ່ດີບໍ່ເນາະ ພີ່ນ້ອງເນາະ. FC ຫຼາຍໆຄົນເພິ່ນກະລໍຖ້າເບິ່ງຖ້າຊົມຢູ່ເດ້ ພີ່ນ້ອງ FC ເນາະ ເພາະວ່າເລື່ອງນີ້ນະ ຫຼາຍໆຄົນກະຍັງໃຫ້ຄວາມສົນໃຈເນາະ ພີ່ນ້ອງເນາະ ບໍ່ວ່າຈະທາງນັ້ນ ຫຼື ທາງນີ້ເນາະ ພີ່ນ້ອງເນາະ ເພິ່ນກະໃຫ້ຄວາມສົນໃຈ ແລ້ວກະເພິ່ນກະຕິດຕາມເບິ່ງມາເນາະ ພີ່ນ້ອງເນາະ ດ້ວຍເຫດແລະຜົນ. ຖ້າຜູ້ໃດເຂົ້າໃຈຄວາມໝາຍ ຫຼືວ່າຜູ້ໃດເຂົ້າໃຈແບບໃນສິ່ງທີ່ມັນເກີດຂຶ້ນເນາະ ພີ່ນ້ອງເນາະ ອາດຊິຮູ້ເດີ ພີ່ນ້ອງເດີ ອາດຊິຮູ້ໃນເລື່ອງລາວເນາະ ພີ່ນ້ອງເນາະ ອາດຊິຮູ້ໃນເລື່ອງລາວ. FC ເຂົ້າມາຄອມເມັນກະຂໍຂອບບຸນຂອບຄຸນຫຼາຍໆ ຂໍຂອບບຸນຂອບຄຸນເບິດສູ່ຜູ້ສູ່ຄົນຫັ້ນແຫຼະ ພີ່ນ້ອງເນາະ ທີ່ວ່າເຂົ້າມາເບິ່ງ ແລ້ວກະໄຕ່ຕອງເບິ່ງເລື່ອງຈະຖືກຫຼືຜິດເນາະ ພີ່ນ້ອງເນາະ. ອັນນີ້ເຮົາກະຄ່ອຍວ່າກັນໄປເນາະ ພີ່ນ້ອງເນາະ ຈະຖືກຫຼືຜິດເຮົາກະຄ່ອຍວ່າກັນໄປແລ້ວ ເພາະວ່າໃນກໍລະນີທີ່ເຮົາໄປມື້ນີ້ເນາະ ພີ່ນ້ອງເນາະ ໃນກໍລະນີທີ່ເຮົາໄປມື້ນີ້ກະຄືວ່າ ເວົ້າງ່າຍໆວ່າ ມັນໄກ່ເກ່ຍກັນບໍ່ລົງໂຕເນາະ ພີ່ນ້ອງເນາະ ໄກ່ເກ່ຍກັນບໍ່ລົງໂຕ ເພາະວ່າຂໍ້ສະເໜີກັບຂໍ້ທີ່ໂຕ້ແຍ້ງກັນນີ້ ມັນບໍ່ໄປຕາມຈຸດປະສົງເນາະ ພີ່ນ້ອງເນາະ ມັນບໍ່ໄປຕາມຈຸດປະສົງ ແລ້ວກະຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ບໍ່ວ່າຊິເປັນທາງນັ້ນ ຫຼືວ່າທາງນີ້ເນາະ ພີ່ນ້ອງເນາະ ມັນກະເລີຍບໍ່ສອດຄ່ອງກັນ. ໃນຄວາມໝາຍກໍຄືວ່າ ມັນໄປກັນບໍ່ໄດ້ ເວົ້າງ່າຍໆຊະພີ່ນ້ອງ ມັນບໍ່ລຸ້ມລວຍກັນເນາະ ມັນບໍ່ລຸ້ມລວຍກັນນະ ກໍຄືເລື່ອງມັນກໍຕ້ອງໄປຕາມອີກຂັ້ນຕອນໜຶ່ງ ເວົ້າງ່າຍໆຊະພີ່ນ້ອງເອີຍເນາະ ມັນກໍຕ້ອງໄປອີກຂັ້ນຕອນໜຶ່ງ ເພາະວ່າທຸກສິ່ງທຸກຢ່າງມັນມີທີ່ມາແລ້ວກໍທີ່ໄປເນາະ. ມັນມີ ຂັ້ນລຸ່ມ ແລະ ຂັ້ນເທິງເນາະ ມັນກໍຊິຫຍັບ ຫຍັບ ຫຍັບ ໄຕ່ຂຶ້ນໄປເລື້ອຍໆ ພີ່ນ້ອງເອີຍເນາະ ໂດຍທີ່ວ່າໄປຕາມລຳດັບເນາະ ເພາະວ່າທຸກສິ່ງທຸກຢ່າງມັນຕ້ອງມີເຫດແລະຜົນ ແລະ ມີທີ່ມາແລະທີ່ໄປ ພີ່ນ້ອງເອີຍເນາະ. ຫຼັກຖານພຽງພໍບໍ່ ນູ້ນນັ້ນນີ້ ກໍໄດ້ມອບໃຫ້ເພິ່ນເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ມອບໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ. ແຕ່ວ່າມື້ນີ້ບໍ່ໄດ້ມີການຖ່າຍຄລິບ ກໍຄືວ່າມັນຍັງບໍ່ສຳເລັດເດີພີ່ນ້ອງເດີ ມັນຍັງບໍ່ສຳເລັດ. FC ຫຼາຍຄົນເພິ່ນຖ້າເບິ່ງວ່າ ໃສເວົ້າວ່າຊິໄປຄຸຍກັນເນາະ ພີ່ນ້ອງເນາະ ໃສເວົ້າວ່າຊິໄປຄຸຍກັນນູ້ນນັ້ນນີ້ ແລະ ຄືບໍ່ເຫັນໃຜລົງຄລິບ ແລະ ຄືບໍ່ເຫັນນູ້ນນັ້ນນີ້ເນາະ ພີ່ນ້ອງ. ກໍຄືວ່າທາງບ່າວວຽງນີ້ບໍ່ໄດ້ຖ່າຍຄລິບ ເບິດທີມງານຫັ້ນແຫຼະພີ່ນ້ອງ ບໍ່ມີໃຜຖ່າຍຄລິບ ແລ້ວກະລະຫວ່າງຄືເຮົານີ້ເຂົ້າໄປໃນຕົວແທນຜູ້ຫຼັກຜູ້ໃຫຍ່ເນາະ ເຂົ້າໄປໃນຕົວແທນຜູ້ຫຼັກຜູ້ໃຫຍ່ ແລ້ວກະບັດນີ້ໃນຄູ່ກໍລະນີນີ້ຍັງບໍ່ໄດ້ມາຄຸຍກັນມື້ນີ້ເນາະ ກໍມີແຕ່ຄຸຍກັນກັບທາງຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ ຄຸຍກັນກັບທາງຜູ້ໃຫຍ່ບ້ານເພິ່ນ ແລ້ວກະເລື່ອງມັນກະເລີຍບໍ່ຈົບ ພີ່ນ້ອງເອີຍເນາະ. ແລ້ວກະມີແຕ່ວ່າ FC ວ່າ ບ່າວວຽງເອີຍເນາະ ມັນພໍລຸ້ມລວຍກັນກະລຸ້ມລວຍກັນ ເພິ່ນວ່າເນາະ. ເຮົາມັນບໍ່ຈັກລຸ້ມລວຍເດ້ພີ່ນ້ອງ ມັນໜຶ່ງມາແຫຼະ ມັນບໍ່ໄດ້ຄຸຍກັນ ມັນບໍ່ໄດ້ຄຸຍກັນແບບຊຶ່ງໆໜ້າ ແລ້ວກະມັນບໍ່ມີການແບບວ່າຂໍໂທດກັນ ແລ້ວກະບໍ່ມີການຊີ້ແຈງ ບໍ່ມີການຊີ້ແຈງໃຫ້ FC ຫຼືວ່າສື່ສັງຄົມເນາະ ຫຼືວ່າປ້າລຸງທີ່ຮັກແພງທີ່ວ່າເຂົ້າມາເບິ່ງຄລິບ ຫຼືວ່າເຂົ້າມາຕິດຕາມນີ້ ພີ່ນ້ອງເອີຍເນາະ ໃຫ້ເຂົ້າໃຈແລະຄວາມໝາຍເນາະ ແລະ ຜູ້ຖືກກະທຳ ແລະ ຜູ້ໂດນກະທຳ ພີ່ນ້ອງ ມັນຕ້ອງມີຄົນຖືກ ແລະກະຄົນຜິດ ພີ່ນ້ອງເອີຍເນາະ. ແຕ່ວ່າໃນເມື່ອທຸກສິ່ງທຸກຢ່າງ ຖ້າວ່າເຮົາຜິດ ຫຼືວ່າເຮົາຖືກນີ້ ມັນກໍຕ້ອງວ່າໄປຕາມເຫດແລະຜົນ ເຮົາຕ້ອງມາປະເຊີນໜ້າກັນ ເຮົາຕ້ອງຄຸຍກັນຫັ້ນນະ ເຮົາຕ້ອງຄຸຍກັນແບບວ່າແນວໃດມັນພໍລຸ້ມລວຍກັນໄດ້ກໍລຸ້ມລວຍກັນຫັ້ນນະພີ່ນ້ອງ. ແຕ່ວ່າມື້ນີ້ມັນກໍບໍ່ເປັນໄປຕາມເປົ້າໝາຍ ຫຼືວ່າໃນຄວາມຄິດເນາະ. ຕອນແລກນະ ຜູ້ໃຫຍ່ເພິ່ນໃຫ້ໄປນະ ແບບວ່າສິ່ງໃດມັນພໍຍອມກັນໄດ້ ແບບກໍຍອມກັນໄປ ເພິ່ນເວົ້າເນາະພີ່ນ້ອງ. ແຕ່ວ່າມັນບໍ່ເປັນໄປຕາມຄວາມຫວັງຂອງເພິ່ນ ແລ້ວກໍເລີຍບໍ່ໄດ້ເວົ້າກັນ ເວົ້າງ່າຍໆຊະ. ແລ້ວກໍມີແຕ່ວ່າໃຫ້ທາງເຈົ້າໜ້າທີ່ເພິ່ນເນາະພີ່ນ້ອງເນາະ ເຈົ້າໜ້າທີ່ເພິ່ນ ເພິ່ນເປັນຄົນເຕັ້ນແລ່ນເນາະ. ຄືວ່າທາງເຮົານີ້ກະຄືຊິອັບເດດສະຖານະການ ຫຼືວ່ານູ້ນນັ້ນນີ້ໄປເລື້ອຍໆ ພີ່ນ້ອງເອີຍ ອັບເດດສະຖານະການໄປເລື້ອຍໆ ເພາະວ່າທຸກສິ່ງທຸກຢ່າງນະ ທຸກຄົນກະທຳໜ້າທີ່ໄປຕາມຈຸດປະສົງຂອງຜູ້ໃຫຍ່ເນາະພີ່ນ້ອງເນາະ. ທາງນັ້ນກະທຳໜ້າທີ່ໄປຕາມຈຸດປະສົງຂອງຜູ້ໃຫຍ່ ທາງເຮົາກະທຳໜ້າທີ່ໄປຕາມຈຸດປະສົງຂອງຜູ້ໃຫຍ່ ແລະກະໄປເລື້ອຍໆວ່າເລື່ອງມັນຈະຈົບແບບໃດ ເພາະວ່າເລື່ອງນີ້ນະ ມັນເຂົ້າສູ່ຂະບວນການກົດໝາຍ ພີ່ນ້ອງເອີຍເນາະ. ມັນໄດ້ເຂົ້າສູ່ຂະບວນການກົດໝາຍແລ້ວ ເຮົາກໍເລີຍປ່ອຍໄປ ເພາະວ່າມັນຊິບໍ່ມີການຖ່າຍຄລິບ ແລະ ເຮົາແຄ່ອອກມາອະທິບາຍໃຫ້ມຸມມອງຂອງໃຫ້ FC ຟັງ. ນອກຈາກມື້ທີ່ປະເຊີນໜ້າກັນ ເມື່ອທັງສອງກ້າປະເຊີນໜ້າກັນ ຫຼືວ່າພ້ອມທີ່ຈະຄຸຍກັນແບບສັນຕິວິທີເນາະ ພີ່ນ້ອງເນາະ ພ້ອມທີ່ຈະຄຸຍກັນ ແລ້ວກະຈະມີການຖ່າຍຄລິບ ແລະ ຊີ້ແຈງການໄປການມາ ຫຼືວ່າມັນເປັນໄປເປັນມາຢ່າງໃດ ແບບໃຫ້ພີ່ນ້ອງ ຫຼືວ່າແມ່ໆ FC ນີ້ຮັບຮູ້ນຳກັນ ພີ່ນ້ອງເນາະ. ເພາະວ່າຕອນນີ້ນັ້ນ ສິ່ງທີ່ມັນຍັງບໍ່ໄດ້ອີ່ຫຍັງກໍຄືວ່າ ຍັງບໍ່ມີການແບບຊີ້ແຈງ ຫຼືວ່າອະທິບາຍຫຍັງເກີດຂຶ້ນນັ້ນແຫຼະ ພີ່ນ້ອງເນາະ. ຕ່າງຄົນຕ່າງແບບອັນນັ້ນກ່ອນຫັ້ນນະພີ່ນ້ອງ. ແຕ່ວ່າທາງເຮົາກໍວ່າທຳໜ້າທີ່ຕາມຜູ້ຫຼັກຜູ້ໃຫຍ່ຄືກັນພີ່ນ້ອງເອີຍເນາະ. ທຸກຄົນກະເບິ່ງໄປຫັ້ນແຫຼະພີ່ນ້ອງ ວ່າມັນອັນນັ້ນ ໃນເມື່ອຄືເຮົາເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ໃນເມື່ອສົມມຸດ ອັນນີ້ໃນກໍລະນີແບບ ໃນກໍລະນີສົມມຸດເດີພີ່ນ້ອງເດີ ສົມມຸດວ່າເນາະ ໂຈນນີ້ໄປລັກສາງົວຄວາຍ ຫຼືວ່າເປັດໄກ່ ເວົ້າງ່າຍໆຊະພີ່ນ້ອງເນາະ. ໃນເມື່ອຄູ່ກໍລະນີ ຫຼືວ່າເຈົ້າຂອງງົວ ເຈົ້າຂອງຄວາຍ ຫຼືວ່າເຈົ້າຂອງເປັດໄກ່ນີ້ໄປທັນເນາະ ໄປທັນແຫຼະ ໄປເອົາສິ່ງຂອງນັ້ນຄືນມາ ໄປເອົາສິ່ງຂອງນັ້ນຄືນມາແຫຼະ ເຈົ້າຂອງຊັບສິນນີ້ຊິບໍ່ສາມາດແຈ້ງຄວາມ ຫຼືວ່າເອົາຜິດຂອງຄູ່ກໍລະນີຄົນນັ້ນໆໄດ້ເລີຍບໍ່ ຫຼືວ່າແນວໃດເນາະ ພີ່ນ້ອງເນາະ. ຫຼືວ່າຜູ້ມີຄວາມຮູ້ ຫຼືວ່າຜູ້ຮູ້ໃນດ້ານກົດໝາຍ ມີຄວາມຮູ້ຄວາມຄິດຄວາມເຫັນແນວໃດ ກະໃຫ້ຊີ້ແຈງອອກມາບອກຕື່ມເນາະ ພີ່ນ້ອງເນາະ ບອກຕື່ມ ຫຼືວ່າສິ່ງທີ່ເຮົາເຮັດໄປນີ້ ເຮົາຮູ້ເທົ່າບໍ່ເຖິງການ ຫຼືວ່າມັນຜິດມັນພາດແລ້ວ ເຮົາຍອມ ແລ້ວກະເຮົາຂໍໂທດ ມັນກະອາດຈະມີອີກແບບໜຶ່ງຫັ້ນນະພີ່ນ້ອງເນາະ ໜ້າຊິແບບໜຶ່ງ. ແຕ່ໃນກໍລະນີອັນທີ່ FC ຖ້າຟັງມື້ນີ້ນະ ບາງ FC ນະ ເພິ່ນຄອມເມັນ ແຕ່ວ່າຄວາມຈິງ ແລະ ຄວາມຮູ້ສຶກເສຍເງິນເສຍຄຳນີ້ແຫຼະ ຕ້ອງໃຫ້ເຂົ້າໃຈ FC ຕ້ອງໃຫ້ເຂົ້າໃຈເພິ່ນເນາະ ວ່າຈຸດປະສົງເພິ່ນເປັນແບບໃດຫັ້ນນະ. ເພາະວ່າການທີ່ວ່າເປັນຫຍັງເລື່ອງລາວມັນບໍ່ຈົບນີ້ກະຍ້ອນມັນບໍ່ລຸ້ມລ້ວຍກັນ ມັນຄຸຍກັນບໍ່ລົງໂຕເນາະ. ມັນກະຕ້ອງໄດ້ເວົ້າໄປວ່າໄປຕາມລະດັບເນາະ ໄປຕາມຂັ້ນຕາມຕອນ ຕ້ອງອະທິບາຍໄປໃຫ້ເບິດພີ່ນ້ອງເນາະ ທຸກສິ່ງທຸກຢ່າງ ຕ້ອງອະທິບາຍໄປໃຫ້ເບິດ. ແຕ່ທຸກສິ່ງທຸກຢ່າງມັນກໍຊິຄ່ອຍເປີດໄປ ເປີດໄປຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າໃນເມື່ອມັນມີຜົນອອກມາແບບນັ້ນແລ້ວ ເຮົາກໍຕອນນີ້ນະ ມັນຍັງເຂົ້າສູ່ອັນນັ້ນ ເຮົາກໍຊິບໍ່ເວົ້າຫຍັງໄປຫຼາຍ. ວ່າພີ່ນ້ອງເນາະ ມາຕໍ່ ຮັບໂທລະສັບໜ້ອຍໜຶ່ງພີ່ນ້ອງ. ເມື່ອກີ້ນີ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ເວົ້າງ່າຍໆວ່າສະຫຼຸບສັ້ນໆ ເຮົາໄປໃນເລື່ອງລາວມື້ນີ້ນະ ເພື່ອຈະໄປຄຸຍໃນເລື່ອງທີ່ນາຍບ້ານເພິ່ນນັດໄປຫັ້ນແຫຼະ ເພາະວ່າເຮົາກໍມີຄລິບອອກມາແລ້ວກ່ອນໜ້ານີ້ເນາະພີ່ນ້ອງ ທີ່ວ່ານັດໄປແລ້ວກໍໄປຄຸຍໃນເລື່ອງທີ່ດົງທີ່ດິນນີ້ແຫຼະພີ່ນ້ອງເອີຍເນາະ. ເພິ່ນນັດໄປ ແຕ່ໃນເມື່ອເຮົາໄປແລ້ວ ມັນບໍ່ມີການມາໄກ່ເກ່ຍໃນຄູ່ກໍລະນີເນາະພີ່ນ້ອງເນາະ ໃນຄູ່ກໍລະນີແລ້ວກໍເລີຍບໍ່ໄດ້ໄກ່ເກ່ຍກັນພີ່ນ້ອງເອີຍເນາະ. ແຕ່ມັນມີຂໍ້ສະເໜີມາຢູ່ ມີຂໍ້ສະເໜີມາ ແຕ່ບໍ່ມີການປະເຊີນໜ້າກັນໃນມື້ນີ້ນະພີ່ນ້ອງ. ເຮົາກໍບໍ່ຮູ້ໃນເຫດຜົນຄືກັນນະ ໂຕນີ້ເຮົາກໍບໍ່ຮູ້ຄືກັນໃນເຫດຜົນ ແຕ່ວ່າບໍ່ມີການປະເຊີນໜ້າກັນ ແຕ່ວ່າມີຂໍ້ສະເໜີມາແຫຼະ ເພາະວ່າຕ່າງນັ້ນກະອາດຈະມີການເວົ້າ ຫຼືວ່າແນວໃດແນວໃດກະເຮົາກໍຍັງບໍ່ຮູ້. ແຕ່ວ່າໃນເມື່ອເລື່ອງມັນບໍ່ຈົບແບບນີ້ ມັນບໍ່ຈົບລົງແບບນີ້ແຫຼະ ມີແຕ່ວ່າ FC ຖາມກັນເຂົ້າມາວ່າ ເປັນຫຍັງເລື່ອງຄືງຽບ ເປັນຫຍັງຄືບໍ່ມີການເຄື່ອນໄຫວ ຫຼືວ່າຍັງບໍ່ມີການອັບເດດເລື່ອງລາວໂຕນີ້ຂຶ້ນມາອີກ. ໃຫ້ FC ຄິດເອົາພີ່ນ້ອງເນາະ ໃຫ້ FC ຄິດເອົາ ເພາະວ່າຕອນນີ້ມັນກໍໄດ້ໄປອີກຂັ້ນໜຶ່ງ ໄດ້ໄປອີກຂັ້ນໜຶ່ງແລ້ວພີ່ນ້ອງເນາະ. ມີແຕ່ວ່າເຮົາກໍປ່ອຍໄປ ແຕ່ກໍເລື່ອງມັນບໍ່ຈົບຫຼອກ ເພາະວ່າມັນກໍໄປສຸດທີ່ສຸດນັ້ນແຫຼະພີ່ນ້ອງ. ທີ່ບ່ອນໃດມັນຈະຈົບໄດ້ ມັນຈົບໄດ້ບ່ອນໃດນະ ຄືວ່າເລື່ອງຈົບບ່ອນນັ້ນ. ເພາະວ່າຂໍ້ສະເໜີ ການທີ່ວ່າຂໍ້ສະເໜີມາໃນມື້ນີ້ ມັນກໍຄື ສິ່ງທີ່ຜ່ານມາຄືເກົ່າພີ່ນ້ອງເນາະ, ສິ່ງທີ່ຜ່ານມາ ສິ່ງທີ່ເຮົາລົມກັນຜ່ານມາຄືເກົ່າຫັ້ນແຫຼະພີ່ນ້ອງ, ແຕ່ວ່າບໍ່ໄດ້ຮັບຟັງຂໍ້ສະເໜີຈາກເຮົາ, ແຕ່ບໍ່ໄດ້ຮັບຟັງຂໍ້ສະເໜີຈາກເຮົາເດ້ພີ່ນ້ອງ, ບໍ່ຮັບຟັງຂໍ້ສະເໜີຈາກທາງຜູ້ຫຼັກຜູ້ໃຫຍ່ຂອງເຮົາ ທີ່ເພິ່ນຍື່ນຂໍ້ສະເໜີມາໃຫ້ເຮົາອະທິບາຍ ໃຫ້ເຮົາອະທິບາຍໃຫ້ຟັງວ່າຕ້ອງເຮັດແບບນີ້ແບບນີ້ ຜູ້ໃຫຍ່ເພິ່ນຈັ່ງຈະຍອມໃນເລື່ອງນີ້ ເວົ້າງ່າຍໆຊະ ຜູ້ໃຫຍ່ເພິ່ນຈັ່ງຊິຍອມໃນເລື່ອງນີ້. ຖ້າວ່າເຮົາຄິດວ່າເຮົາຖືກເນາະ, ຖ້າເຮົາຄິດວ່າເຮົາຖືກ ຫຼືວ່າເຮົາບໍ່ຜິດ ຫຼືວ່າເຮົາຜິດແລ້ວ ແຕ່ເຮົາຍອມ ເຮົາສົ່ງຂອງຄືນ ເຮົາສົ່ງຂອງຄືນນີ້ກະ ເລື່ອງນັ້ນເຮົາກໍຕ້ອງມາຄຸຍ ມາຄຸຍດ້ວຍຕົນເອງ ມາຄຸຍດ້ວຍຕົນເອງນະວ່າມັນເປັນແບບນີ້ແບບນີ້ ເຮົາຍອມແລ້ວ ຫຼືວ່າມັນໄປຕໍ່ບໍ່ໄດ້ແລ້ວ ຫຼືວ່າແນວໃດກະໃຫ້ວ່າໄປອີກແບບໜຶ່ງ ໃຫ້ວ່າໄປອີກຂັ້ນຕອນໜຶ່ງ ແບບວ່າເຮົາບໍ່ຕ້ອງຫຼົບ ເວົ້າງ່າຍໆຊະ ເຮົາບໍ່ຕ້ອງຫຼົບ ແລ້ວກະເປັນການຫຼີກລ່ຽງ ເຮົາບໍ່ຕ້ອງຫຼົບ ແລະເປັນການຫຼີກລ່ຽງໂດຍທີ່ວ່າເຮົາບໍ່ໄດ້ຄຸຍກັນ ແລະມັນເປັນອັນບໍ່ງາມຫັ້ນແຫຼະພີ່ນ້ອງເອີຍ, ມັນເປັນອັນບໍ່ງາມ ມັນແບບລົມດ້ວຍກັນບໍ່ໄດ້ ລົມດ້ວຍກັນບໍ່ໄດ້ແຫຼະ ມັນຈະມີຜົນເສຍ ມັນຊິມີຜົນເສຍທັງໜຶ່ງເນາະ ສົມມຸດວ່າເລື່ອງນີ້ມັນຈົບໄປແບບງຽບໆ FC ນີ້ຊິບໍ່ເຊື່ອໃຈ ຊິບໍ່ເຊື່ອໃຈສາຍບຸນທຸກຄົນນັ້ນແຫຼະພີ່ນ້ອງເນາະ. ຖ້າເລື່ອງມັນຈົບໄປແບບງຽບໆ ຫຼືວ່າໂດຍທີ່ວ່າເຮົາບໍ່ອອກມາຊີ້ແຈງໃນທຸກກໍລະນີເນາະ ໃນທຸກບັນຫາ. ສອງ ແລ້ວກະເຮົາຕ້ອງລົມກັນໃຫ້ເຂົ້າໃຈ ເປີດອົກຄຸຍກັນ ເລື່ອງເປັນມາແບບໃດ ເຮົາພໍຍອມໄດ້ກະຍອມ ແບບນີ້ນະພີ່ນ້ອງ. ເຮົາພໍຍອມໄດ້ກະຍອມແຫຼະ ມັນຊິເປັນຕາຍໄປຕໍ່ບໍ່ ແບບນີ້ນະພີ່ນ້ອງເນາະ. ແຕ່ວ່າຝົນກະຕົກເດີພີ່ນ້ອງ ຕອນນີ້ຝົນຕົກ ມັນໄດ້ມີສຽງຝົນແດ່ ແລ້ວກະເລີຍຢາກໃຫ້ພີ່ນ້ອງ FC ນີ້ອົດໃຈລໍພີ່ນ້ອງເນາະ. ເຮົາຊິສະຫຼຸບເລື່ອງນີ້ແບບສັ້ນໆ ແບບວ່າ ມັນຈົບແລ້ວບໍ່ ຄືບໍ່ເຫັນມີໃຜອອກມາເຮັດຄລິບນູ້ນນັ້ນນີ້ນີ້ ຍັງບໍ່ຈົບ ມີແຕ່ວ່າບ່າວວຽງຊິເວົ້າສັ້ນໆວ່າເລື່ອງຍັງບໍ່ຈົບເດີພີ່ນ້ອງເດີ ເລື່ອງຍັງບໍ່ຈົບ ເຮົາໄປໃນຂັ້ນຕອນໜຶ່ງແລ້ວ ໄປໃນຂັ້ນຕອນໜຶ່ງແລ້ວ ເພາະວ່າໃນຂັ້ນຕອນໂຕນີ້ກະ ສິ່ງທີ່ເຮົາເຮັດ ສິ່ງທີ່ເຮົາທຳ ສິ່ງທີ່ວ່າເຮົາໄປຕາມຈຸດປະສົງຂອງຜູ້ຫຼັກຜູ້ໃຫຍ່ນີ້ກະ ເພື່ອຕາມຫາຄວາມຖືກຕ້ອງ ເວົ້າງ່າຍໆຊະ ຕາມຫາຄວາມຖືກຕ້ອງ ແລ້ວກະຕາມຫາຄວາມຈິງ. FC ຊິຄອມເມັນຕ່າງໆນານາແນວໃດກະແລ້ວແຕ່ເນາະ ເນາະ ຄອມເມັນກັນເຂົ້າມາໄດ້ ເພາະວ່າເຮົານີ້ບໍ່ໄດ້ອັນຄິດຫຍັງຫຼາຍແລ້ວພີ່ນ້ອງເນາະ. ວ່າເຮົາໄປໃນຕົວແທນ ແລ້ວກະໄປໃນອັນຈຸດປະສົງ ຫຼືວ່າເພິ່ນມອບໝາຍໃຫ້ພີ່ນ້ອງເນາະ ເພິ່ນມອບໝາຍໃຫ້ເຮົາຕາງໜ້າ ເວົ້າງ່າຍໆ ຖ້າຕາງໜ້າເນາະ ຄັນຊິເວົ້າອັນວ່າມັນເປັນເລື່ອງ ຖາມວ່າມັນເປັນເລື່ອງຂອງເຮົາບໍ່? ມັນເປັນເລື່ອງຂອງຊຸມເຈົ້າບໍ່? ຊຸມເຈົ້າຄືຫຼາຍເລື່ອງຫຼາຍລາວແທ້ ຊຸມເຈົ້າຄືອັນເລື່ອງມາກແທ້ ນູ້ນນັ້ນນີ້ນະ ມັນບໍ່ແມ່ນຢູ່ພີ່ນ້ອງເອີຍ. ການທີ່ເຮົາໄປເຮັດເຮືອນເຮັດຊານໃຫ້ຄົນອື່ນນີ້ກະ ມັນບໍ່ແມ່ນເລື່ອງຂອງເຮົາ ຫາກແຕ່ວ່າໃນເມື່ອຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍໃຫ້ແລ້ວ ເຮົາມາສາຍນີ້ແລ້ວ ເຮົາກໍຕ້ອງເຮັດໃຫ້ມັນຈະແຈ້ງຫັ້ນແຫຼະພີ່ນ້ອງເນາະ ເຮັດໃຫ້ມັນມີຂໍ້ສະຫຼຸບ. ແລະຄືອັນກໍລະນີແບບ FC ຊິມາໃຫ້ຕັດບັນຫາແບບບໍ່ຕ້ອງອັນນັ້ນນີ້ແລ້ວກະ ມັນຕັດບໍ່ໄດ້ແລ້ວພີ່ນ້ອງ ເພາະວ່າເລື່ອງມັນມາເຖິງຂັ້ນນີ້ແລ້ວເດ້ ມັນຫຼາຍຢ່າງ ມັນຫຼາຍຢ່າງ ແລ້ວກະມັນມີແບບ ຫຼາຍຄົນຫັ້ນນະພີ່ນ້ອງເນາະ ແຕ່ວ່າບາງຄົນເພິ່ນກໍບໍ່ກ້າ ບາງຄົນເພິ່ນກໍບໍ່ກ້າອອກຊື່ ບາງຄົນເພິ່ນກໍກ້າອອກຊື່ແບບນີ້ນະພີ່ນ້ອງ. ເຮົາກໍບໍ່ຮູ້ຄືກັນເນາະ ມັນເຫດຜົນຍ້ອນຫຍັງ ແຕ່ວ່າທຸກສິ່ງທຸກຢ່າງກໍມີແຕ່ວ່າໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ຫຼືວ່າຜູ້ຫຼັກຜູ້ໃຫຍ່ນະພີ່ນ້ອງເນາະ ເປັນກຳລັງໃຈໃຫ້ເບິດທຸກຜູ້ທຸກຄົນພີ່ນ້ອງເນາະ ທັງສອງກ້ຳສອງຝ່າຍ ວ່າມັນຈະຈົບແບບໃດ ບໍ່ມີໃຜວ່າບໍ່ຢາກໃຫ້ເລື່ອງຈົບດອກພີ່ນ້ອງເອີຍເນາະ. ເຮົາຜູ້ໄປນີ້ກະບໍ່ໄດ້ຮອດງານຮອດການ ປະຮອດງານມື້ນີ້ນະ ປະທີມງານເຂົາລຸງແກ້ວມື້ນີ້ ປະທີມງານເຂົາລຸງແກ້ວເລີຍເຮັດງານ. ແຕ່ວ່າບ່າວວຽງກໍໄດ້ໂທປຶກສາເພິ່ນຢູ່ ກໍໂທລົມກັບເພິ່ນຢູ່ວ່າ ເຮັດງານຮອດໃສຮອດໃສແລ້ວ ກໍຖືວ່າໄວ ໄວຢູ່ພີ່ນ້ອງເອີຍ ທີມງານເພິ່ນເຮັດໄວເກີນຄາດເນາະ ໄວເກີນຄາດ ໜ້າຈະແລ້ວກ່ອນເຂົ້າພັນສາຢູ່ດອກພີ່ນ້ອງເນາະ ໜ້າຈະແລ້ວກ່ອນເຂົ້າພັນສາດອກ. ມີແຕ່ວ່າໃຫ້ພີ່ນ້ອງຕິດຕາມເບິ່ງເນາະ ເຮົາກໍຊິເຮັດທຳໜ້າທີ່ຂອງເຮົາແບບໃຫ້ດີທີ່ສຸດນັ້ນແຫຼະພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ແຫຼະ ຕິດຕາມເບິ່ງເນາະພີ່ນ້ອງເນາະ ເລື່ອງລາວມັນຊິຈົບແບບໃດ ຫຼືວ່າມັນຊິເປັນໄປເປັນມາແບບໃດ ທຸກສິ່ງທຸກຢ່າງມັນມີທີ່ໄປ ແລະ ທີ່ມາ ມັນມີກົກປາຍສາເຫດ. ຖາມວ່າຊຸມເຮົາມັກແທ້ບໍ່ໃນເລື່ອງເຮັດແບບນີ້ ໃນເລື່ອງແບບນີ້ ບໍ່ມີໃຜມັກພີ່ນ້ອງເອີຍເນາະ ບໍ່ມີໃຜມັກ ແຕ່ວ່າສິ່ງທີ່ເຮົາເຮັດ ສິ່ງທີ່ວ່າເຮົາທຳ ທຸກຄົນກະຄິດວ່າມັນຖືກຕ້ອງຫັ້ນແຫຼະ ຄິດວ່າມັນຖືກຕ້ອງ ແລ້ວກະສິ່ງທີ່ທາງນັ້ນເຮັດ ຫຼືວ່າແນວໃດ ເຂົາກໍຄິດວ່າເຂົາຖືກຕ້ອງບໍ ຫຼືວ່າແນວໃດ ຖ້າວ່າບໍ່ຖືກ ຖ້າວ່າຜິດ ກໍໃຫ້ວ່າໄປຜິດ ຖ້າວ່າຖືກຕ້ອງແລ້ວນີ້ເນາະ ກໍວ່າຖືກຕ້ອງແຫຼະ ແຕ່ວ່າມັນເຂົ້າສູ່ຂະບວນການ ມີແຕ່ວ່າເລື່ອງແບບນີ້ກໍ ເຮົາກໍປ່ອຍໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຈັດການເນາະ ພີ່ນ້ອງເນາະ. ເຮົາຜູ້ນ້ອຍ ຫຼືວ່າຄວາມຮູ້ບໍ່ຫຼາຍເນາະ ເຮົາກໍປ່ອຍ ມີແຕ່ວ່າໄປຕາມເປັນຕົວແທນເນາະ ໄປເປັນຕົວແທນ ຫຼືວ່າໄປຕາມຂໍ້ສະເໜີຂອງເພິ່ນເນາະ. ສິ່ງທີ່ວ່າເຮົາໄດ້ຮັບມອບໝາຍມາ ຫຼືວ່າແນວໃດກະ ເພາະວ່າເຮົາກໍໄດ້ຍື່ນໄປຫຼາຍເທື່ອແລ້ວໃນຂໍ້ສະເໜີນະ ໄດ້ຍື່ນຂໍ້ສະເໜີໄປຫຼາຍເທື່ອຕ່າງໆນານາລະ ບໍ່ວ່າຊິເປັນໃນຄລິບ ຫຼືວ່ານອກຄລິບເນາະ ພີ່ນ້ອງເນາະ. ເຮົາຖາມກັນ ຖາມກັນທຸກຢ່າງທຸກຫຍັງ ເຮົາຖາມກັນເບິດແລ້ວ ແຕ່ມັນກໍບໍ່ໄປແບບນັ້ນຫັ້ນນະພີ່ນ້ອງ. FC ວ່າເປັນຫຍັງເດ້ ໃນຄລິບ ໃນຫຼັງຄລິບນີ້ ຊຸມເຈົ້າບໍ່ເວົ້າກັນບໍ່? ຊຸມເຈົ້າບໍ່ຖາມກັນບໍ່? ໂນ່ນນັ້ນນີ້ນີ້ ມັນເປັນໄປບໍ່ໄດ້ພີ່ນ້ອງ. ຖ້າວ່າເຮົາຊິເຮັດຄລິບອອກມາໂດຍທີ່ວ່າບໍ່ຖາມບໍ່ຫຍັງກັນ ຫຼືວ່າແລກໆມັນເປັນຍ້ອນຫຍັງໂນ່ນນັ້ນນີ້ນະ ມັນເປັນໄປບໍ່ໄດ້ດອກ. ເຮົາຖາມກັນທຸກຢ່າງ ຖາມກັນເບິດ ເຮັດຫຍັງຖາມກັນເບິດພີ່ນ້ອງເອີຍເນາະ. ມີແຕ່ວ່າເອົາໃນຫຼັກຄວາມເປັນຈິງເນາະພີ່ນ້ອງເນາະ ເອົາໃນຫຼັກຄວາມເປັນຈິງ ແລ້ວກະຍຶດໝັ້ນໃນສິ່ງທີ່ຕົວເອງເປັນຢູ່. ດຽວຈັ່ງໃດກະຕິດຕາມຕໍ່ໄປ ຕິດຕາມຕໍ່ໄປວ່າເລື່ອງລາວມັນຊິຈົບແບບໃດ ເລື່ອງລາວມັນຊິເປັນແບບໃດ. ສ່ວນບ່າວວຽງເອງກະບໍ່ຂໍເວົ້າຫຍັງຫຼາຍ ກະມີແຕ່ປະມານນີ້. ມັນກະຊິເຂົ້າສູ່ໃນທາງທີ່ຜູ້ເພິ່ນມີຄວາມຮູ້ຫຼາຍກວ່າເຮົາເນາະ ກະບໍ່ຂໍເວົ້າຫຍັງຫຼາຍເດີພີ່ນ້ອງເດີ ເພາະວ່າປ່ອຍໄປຕາມດຳເນີນການໄປຕາມນັ້ນ. ຄືວ່າຕອນນີ້ກະໄດ້ມາເຮັດຄລິບອະທິບາຍໃຫ້ FC ເບິ່ງວ່າເລື່ອງມັນຈົບຫຼືບໍ່ຈົບ. ເລື່ອງມັນຍັງບໍ່ຈົບເດີພີ່ນ້ອງເດີ. ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພນຳພີ່ນ້ອງເນາະ. ສຳລັບຄລິບນີ້ບ່າວວຽງກໍຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.